ອ້າຍບຸນນຳ. ເນີ ໂອ້ ແມ່ນຫຍັງອັນນີ້ນະ? ຮະ? ນ້ຳ. ນ້ຳເນີ ບໍ່ ອ້າຍດົມໄດ້ບໍ່? ດົມໄດ້. ມາເບິ່ງ ບໍ່ຕົວະອ້າຍຕິ. ຄັນຕົວະແລ້ວຄົນບໍ່ດີກໍ ຄົນບາບກໍ ນາ ໂອ້ໂທ້ ໄດ້ຫຍັງມາເດ້? ໄດ້ຊີ້ນງົວແມ່ມິດ. ເອີຍ ນຳແມ່ມິດ. ໂອ້ ອັນນີ້ນະ ພຸ້ນ ໃສ່ໝວກກັນນັອກອີກ. ໄປຂາຍມາແລ້ວ. ອ້າຍມາຈາກໂຄດ. ອ້າຍນະ ເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະຫວັດດີ ແລ້ວກໍສະບາຍດີພີ່ນ້ອງ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດພີ່ນ້ອງເອີຍ. ຄລິບນີ້ກໍເປັນຄລິບທີ່ຈະໄດ້ເດີນສາຍໃນການທີ່ວ່າອອກໄປຕອບແຮງພີ່ນ້ອງເນາະ ງານດອງຂອງສາວລີ. ຖືວ່າຫຼັງຈາກທີ່ຈົບສິ້ນພາລະກິດຂອງສາວລີແລ້ວ ຂອງດອງເພິ່ນແລ້ວ ແຕ່ວ່າມື້ນີ້ເປັນມື້ໜຶ່ງທີ່ເຂົາເຈົ້າມາຫາເນາະ ເພາະວ່າເຂົາເຈົ້າມາເອົາແຮງພີ່ນ້ອງເອີຍເນາະ ນັ້ນກໍຄືມອບເງິນ 200,000 ກີບພີ່ນ້ອງເນາະ ໃຫ້ທາງງານຂອງສາວລີ ແລ້ວມື້ນີ້ເປັນງານທີ່ຈະໄດ້ໄປຕອບແຮງ ເພິ່ນກໍມາຮອດມາເຖິງ. ສະນັ້ນບ່າວບຸນນຳກໍຈະຮຽນໃຫ້ທາງນ້ອງລີຮູ້ຈັກຮີດຄອງປະເພນີອັນດີງາມຂອງລາວເຮົາພີ່ນ້ອງເນາະ. ເພິ່ນມາເອົາແຮງ ເຮົາຕ້ອງໄປຕອບແຮງເພິ່ນ. ເພິ່ນມອບມາ 200,000 ກີບ ເຮົາກໍຈະໄດ້ໄປມອບ 250,000 ກີບພີ່ນ້ອງເນາະ ໃຫ້ເພິ່ນ. ສະນັ້ນແຫຼະພີ່ນ້ອງ ໄປເບິ່ງພາບບັນຍາກາດພີ່ນ້ອງເອີຍ. ເມື່ອກີ້ກໍສາວລີກໍແຕ່ງຕົວມະລຸຍະຍະແດ່ ກໍໄລ່ກັບຄືນໄປແຕ່ງຕົວໃໝ່. ຈັ່ງໃດກໍຈັ່ງຊັ້ນແຫຼະພີ່ນ້ອງ ບໍ່ເຄີຍ ຖືວ່າຄັ້ງແລກເດ້ທີ່ວ່າຈະໄດ້ໄປດອງນະພີ່ນ້ອງ ໄປຕອບແຮງງານດອງຂອງຕົວເອງຫັ້ນນະ ວ່າຊັ້ນຊະເນາະ. ພາບບັນຍາກາດນັ້ນຈະເປັນແບບໃດພີ່ນ້ອງເອີຍ ພວກເຮົາເດີນທາງຮ່ວມຮັບຊົມພາບບັນຍາກາດນັ້ນນຳກັນເນາະ ທ່ານຜູ້ຊົມເອີຍເນາະ. ຕອນນີ້ສາວນົກກໍຖືວ່າແຕ່ງຕົວເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ພວກເຮົາກໍຈະໄດ້ກຽມເດີນທາງກັນ ໄປອຸ່ນລົດຖ້າເລີຍເດີນ້ອງເດີ. ໄປ ບາດນີ້ ນາຍຊ່າງເຮົາກະພຸ້ນ ໄດ້ຫຼາຍເຕີບລະ. ມຸງແລ້ວໝົດລະມື້ນີ້ເນາະ ຫ້ອງນ້ຳກໍເລີ່ມກໍ່ກັນລະ ເລີ່ມຕໍ່ທໍ່ PVC ລົງໄປປອກລະ. ພໍ່ເອີຍ ພໍ່ ລູກຊິໄປດອງກ່ອນເດີ. ໂດຍ ໂດຍພໍ່. ໂອ້ ໃສ່ຊຸດງານແຕ່ງມື້ນັ້ນເນາະ ເມື່ອກີ້ນີ້ໃສ່ຊຸດອັນໄປຕັດລຳມັນຕົ້ນພີ່ນ້ອງເອີຍ. ໂອ້ ບໍ່ໄດ້ ແລ້ວກໍໃສ່ເກີບນີ້ກໍໄປໃສ່ລອງເທົ້າດຳ ບໍ່ໄດ້ໃສ່. ຄັນໃສ່ອັນນີ້ລະເຮົາບໍ່ໄດ້ໃສ່ລອງເທົ້າ. ໄປ ຈັ່ງໃດ ນ້ອງເຂີຍ ກຽມພ້ອມແລ້ວຕິ? ໃສ່ຊຸດອັນນີ້ແຫຼະ ຜູ້ຊາຍເຮົານະ. ໄປ ກຽມເອົາໂທລະສັບໄປນຳເດີ. ເບິ່ງ ໄປບອກພໍ່ເຖົ້າກ່ອນ ກ່ອນຊິອອກເຮືອນ. ອີພໍ່ໄປດອງລູກ. ເອົ້າ ພໍ່ເຖົ້າຈັນໄປໃສວະ? ໂອ້ ພຸ້ນ ເພິ່ນໄປເຝົ້າຟິງແດດພຸ້ນ ພີ່ນ້ອງເອີຍເນາະ. ອັນນັ້ນ ອີພໍ່ຊິໄປດອງ ພວກລູກຫັ້ນມາລຸຍະຍະ ເອົາໄປນຳບໍ່ໄດ້ ເພາະຫຍັງພີ່ນ້ອງເອີຍ ບອກໃຫ້ອາບນ້ຳກໍບໍ່ອາບ ແນ່ ພາກັນເລາະແຕ່ປ່າ ຫາກໍມາຮອດບ້ານ. ຈອມເດ້ ຈອມມາລະ? ບໍ່ມາ. ຈອມຢູ່ໃສ? ບໍ່ມາ. ແລ້ວຈອມເດ້ ຈອມໄປໃສ? ບໍ່ມາເທື່ອ. ກໍວ່ານີ້ໄປໃສ ຢູ່ໄປນຳກັນ ຍັງບໍ່ມານຳກັນຊັ້ນນະ. ລູກຢູ່ໃສຈອມດຽວນີ້ນະ? ບອກອີພໍ່ດູ ເອີຍ ຈອມຢູ່ໃສ? ຈອມນະ ຈອມຢູ່ເທິງ. ຢູ່ໃສ? ຢ່າຕົວະອີພໍ່ ເຫັນໄປພຸ້ນມານຳກັນນະ. ເອົາ ເວົ້າດີໆ ອີພໍ່ເອົາຂະໜົມມາກິນໄວ້. ຈອມມາແລ້ວ ມາແລ້ວ. ນາ ໂອ້ ບໍ່ໄດ້ຊັ້ນນະ ແນວໃດກໍບໍ່ໄດ້ກິນ ແອບຕົວະອີພໍ່. ນ້ອຍພຸ້ນ ເຫັນພຸ້ນເນາະ ແລ່ນອອກໄປທາງນັ້ນພຸ້ນ. ຖືວ່າມາແລ້ວ ຖືວ່າມື້ນີ້ເດີ ມື້ນີ້ແຫຼະບໍ່ໄດ້ກິນເດີ ເພາະວ່າລູກຕົວະເດີ. ຈອມມາແລ້ວ ລູກກໍຍັງຕົວະ ຊັ້ນບໍ່ໄດ້ກິນ ຮຽນຕົວະບໍ່ໄດ້ກິນເດີ. ພີ່ນ້ອງເອີຍ ແທ້ຈິງບ່າວບຸນນຳບໍ່ເຫັນ ຢູ່ນຳສາວຕິກ ແລ່ນອອກໄປພຸ້ນລະ. ໄປເຮົານະ ຈຳ ໃສ່ແນວນີ້. ໂອ້ ຢ່າ ຖົງຫັ້ນມີຫຍັງວະ ຖົງຫັ້ນນະ? ຖົງໂທລະສັບອ້າຍ. ໂທລະສັບ ໂທລະສັບໂປດຂອງນ້ອງວະ? ບໍ່ແມ່ນ. ຊິພາຍໄປນີ້ ບໍ່ພາຍໄປກໍໄດ້ຕິ ໄປລ້າໆບໍ່ໄດ້ນີ້ ໄປລ້າໆບໍ່ໄດ້ ມີເງິນຢູ່ນະ. ອໍ ມີເງິນ ມີເງິນເທົ່າໃດວະ? ໄປ ກຽມເດີນທາງ. ປະບໍ່ໄດ້ອ້າຍ ປະໄວ້ເຮືອນບໍ່ໄດ້. ມີກະເປົາບໍ່ນະ? ເອົາແຕ່ກະເປົາອັນຂວາຫັ້ນເລີຍ. ໃສ່ກະເປົານີ້ ນີ້ ເຄື່ອງລີກເອົາໃສ່ໃນກະເປົາອັນຂວາຫັ້ນ. ຈະດີກວ່າເນາະ. ແມ່ນລະ. ກະເປົາລີໄປໃສ? ເອົາລູກເຮັດເອົາໄປເອົາມາ ເອົາໄປປະໄວ້ທີ່ປ່າພຸ້ນ. ໂອ້ ຕອນເຮົາໄປ ເອົາໄປຖິ້ມປ່າພຸ້ນ. ຫຼວງພະບາງລະຊື້ໃຫ້ຜູ້ລະໜ່ວຍ. ລູກໄປຖິ້ມປ່າ ເຊາະບໍ່ເຫັນ. ເອີ ຕົວເອງບໍ່ຮັກສາ ໃສ່ກະເປົານັ້ນຈັ່ງງາມ ອັນກະເປົານີ້ບໍ່ເອົາ. ໃສ່ນີ້ ຄືຊິໜັກກະກະເປົາອັນ ມີຫຍັງໃນບ້ານນ້ອງນະ? ປໍ ໂອ້ ກະເປົາເຈົ້າບ່າວ ກະເປົາເຈົ້າບ່າວເຜົ່າທອງເຫຼືອງ ມີຜ້າເຊັດຊູ. ມີຫຍັງຕື່ມແດ່ຫັ້ນນະ? ຄັນກັບວ່າໜັກແລ້ວກໍອອກເອີຍ. ມີເນາະ. ເບິ່ງ ນີ້ອັນສີດປາກນັ້ນ. ໂອ້ ສີດປາກມັນຫອມ ບໍ່ຫອມແລ້ວ ພາກັນສູບຢາ. ໄປຊະນະ ໄປ ກຽມເດີນທາງ ຄືວ່າແຫຼະພີ່ນ້ອງເອີຍ ໜັກ. ເອົາໃສ່ອັນນັ້ນນີ້ ຫຼືວ່າອີ່ໃຫ້ອັນນີ້? ອັນນີ້. ໃຫ້ເອົາ ບາງເຂດເຂົາເຈົ້າກໍນິຍົມໃສ່ ແຕ່ໃສ່ອັນນຸ່ງເຄື່ອງງາມປານໃດ ເຂົາກໍຍັງໃຫ້ອັນນີ້ຢູ່. ບໍ່ເປັນຫຍັງເນາະ. ບອກລູກແມ ອີ່ແມ່ໄປດອງກໍເດີຊິ ຢູ່ເຮືອນຖ້າເດີ ຫາກອາບນ້ຳແດ່ຊິ ບອກແມ. ລູກ ລູກເອີຍ. ບໍ່ສົນເລີຍຫັ້ນນະ ບໍ່ສົນໃຈອີກ ລ້ຽວກົ້ນໃສ່ເສີຍພຸ້ນເນາະ ພີ່ນ້ອງເອີຍ ບໍ່ໄດ້ສົນໃຈແລ້ວນະພຸ້ນນະ. ເອົາຂະໜົມໃຫ້ຈອມ ເອົາໃຫ້ກໍ ເອີຍ ຈອມເອົາຂະໜົມມານະ. ຄັນວ່າເລື່ອງຂະໜົມນີ້ແວັບມາໜ້ອຍໜຶ່ງ. ໄປເຖາະ ເວົ້າບໍ່ໄດ້ໃສ່ບໍ່ຟັງກະອົດເຂົ້າໃຫຍ່ກ່ອນ ອົດທົນເອົາເນາະ. ຈັ່ງຊີ້ແຫຼະເດັກນ້ອຍ ຄ່ອຍບອກຄ່ອຍສອນກັນໄປ. ໂອ້ ເຄື່ອງໄດ້ກະເຫາະໄປຖິ້ມ. ໂອ້ ແມ່ເຖົ້າແພດເພິ່ນກະໄປເອົາຟືນມາພີ່ນ້ອງເອີຍ. ໂອ້ ລູກໄປດອງກ່ອນເດີ ນີ້ໃຫ້ເຮືອນຖ້າເດີ. ຜ້າ ເອົາ ເບິ່ງ ບໍ່ໄດ້ເອົາມາໃຫ້ລາວດວງໜຶ່ງ ເພາະວ່າເອົາອອກປະແລ້ວເດັກນ້ອຍເອົາໄປຖິ້ມນະພີ່ນ້ອງເອີຍ ເອົາໄປປະແລ້ວກໍແມ່ນພາກັນໄປຖິ້ມໃຫ້ລາວ. ໄປບາດນີ້ ໄປຢ່າ ຢືນຖ່າຍຮູບເດີບໍ່ ຄືໄໝ ຢືນລຽນໄໝເນາະ ເຂົ້າໄປ ຢືນລຽນຖ່າຍຮູບ ອ້າຍຖ່າຍຮູບໃຫ້ ເອົາໄປທີ່ລະລຶກ. ໂອ້ ອອກງານມື້ດຽວໜຶ່ງ. ມາ ເອົາເຂົ້າມາໝົດສຸຄົນມາ. ມາ ເຂົ້າມາເລີຍ ລີ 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 ມາລີ ມັນບໍ່ເອີຍ. ເບິ່ງກ້ອງເດີ. ໂທ້ ສອງນິ້ວສູ້ໆ. ເອົາເດີ ໜຶ່ງ ສອງ. ເອົາແຕ່ອັນສາວລີກັບພວດລະເດີ. ໜຶ່ງ ເຮັດນ້ອງ ຢ່າເບິ່ງອ້າຍ ຢ່າ ມັນກໍຕັ້ງລ້ຽວເບິ່ງທີ່ ໂອ້ ນີ້ເຫັນງຽງສາຍໃສ່. ໄປບາດນີ້ຂຶ້ນລົດ. ຈັ່ງຊັ້ນແຫຼະພີ່ນ້ອງເນາະ ພົບກັນຕໍ່ໄປກັນພີ່ນ້ອງ. ໝຸນລົດໄປພຸ້ນເນາະ ໝຸນລົດໄປພຸ້ນເນາະ. ຢ່າເຖາະ ແມ່ ແມ່ນຢູ່ຫັ້ນ. ໂອ້ ພີ່ນ້ອງ ຕົ້ນສາດບຸນລອດ ບຸນລອດອອກໄປກ່ອນ ເພາະບຸນລອດຢາກໄປນຳພີ່ນ້ອງເອີຍ ພຸ້ນນະ. ເດີ ຕິກຢູ່ເຮືອນຖ້າເດີ ຄົວກິນແລ້ວແບ່ງໃຫ້ແມ່ເຖົ້າມີ ແມ່ເຖົ້າແພດກິນແດ່ເດີ. ມື້ນີ້ພວກອ້າຍບໍ່ຢູ່ ເປັນຄ່ຳເດິກເຕີບພຸ້ນແຫຼະ ຈຶ່ງຈະໄດ້ມາ. ຍັງບໍ່ໄດ້ໄປເອົາຫຼານ. ເອົາ ຈັ່ງຊັ້ນລະພີ່ນ້ອງເນາະ. ພີ່ນ້ອງເອີຍ ແລ້ວໆ ເຈົ້າລູກໆເພິ່ນກໍ ນີ້ໆ ໂອ້ ເທື່ອໜ້າ ບອກໃຫ້ອາບນ້ຳບໍ່ອາບ ຄັນອາບນ້ຳມື້ນີ້ແຕ່ງຕົວດີ ພໍ່ເອົາໄປນຳ. ມື້ນີ້ພວກລູກເຮົາໄປເລາະແຕ່ປ່າ ບໍ່ມາອາບນ້ຳຈັກເທື່ອ. ເອົາ ເຝົ້າເຮືອນຖ້າເດີ ແຕ່ງກິນເດີ. ອັນ ປ້າ ນີ້ຄື ເບິ່ງໄປມາຄືແມ່ເຖົ້າມີ ພີ່ນ້ອງເອີຍ ແມ່ ເຮີ້ຍ ໄປມາຄືແມ່ເຖົ້າມີ ພຸ້ນນະ. ອັນນັ້ນກໍແຕ້ມປາກ. ບາຍບາຍ. ແມ່ເຖົ້າມີນ້ອຍນີ້ ພຸ້ນນະ. ເດີລູກເດີ ພາກັນຊອກຄົວກິນປາດຸກກັນເດີ. ອີ່ພໍ່ໄປວຽກກ່ອນ. ເອົາ ຈັ່ງຊັ້ນແຫຼະພີ່ນ້ອງ ອີ່ພໍ່ໄປດອງລູກ ໄປດອງເຂົາເຈົ້າຢູ່ບ້ານໂພນງາມ. ໂດຍ ໂອ້ ເພິ່ນກໍຮູ້ຖາມເດ້ພີ່ນ້ອງເອີຍ ພໍ່ໄປດອງຢູ່ໃສຊັ້ນ. ເອົາ ຈັ່ງຊັ້ນແຫຼະພີ່ນ້ອງເນາະ ເດີນທາງເຮົາບາດນີ້. ພີ່ນ້ອງ ແລ້ວເຮົາກໍມາແວ່ເຕີມນ້ຳມັນເນາະ ພີ່ນ້ອງເນາະ. ນີ້ເຕີມນ້ຳມັນພໍດີ ໃກ້ຈະເສັດແລ້ວພີ່ນ້ອງ 500,000 ກີບເນາະ. ແລ້ວກໍບ່າວບຸນນຳໄດ້ໂອນເຂົ້າ ເອົາເງິນສົດ 250,000 ກີບໄປຕອບແຮງທີ່ວ່າເພິ່ນມາຊ່ວຍໃນງານດອງມື້ວັນທີ 13 ນັ້ນເນາະ ພີ່ນ້ອງເນາະ. ນີ້ ນີ້ລຸງ 750,000 ລຸງເອົາມາໃຫ້ຫຼານນັ້ນ 250,000 ເນາະ ແຕ່ວ່າເຕີມນ້ຳມັນຫັ້ນ 500,000 ພີ່ນ້ອງເນາະ. ນີ້ ໂອເຄ ຂອບໃຈລຸງ ເນາະ ເພິ່ນເອົາໄວ້ໃນບັດນັ້ນແລ້ວ ອ້າຍບອກເອົາໄປມອບແລ້ວກໍມອບເຂົາເດີ ເພາະເອົາໄປຕອບແຮງເຂົາ ເຄີຍໃໝ່ແລ້ວເນາະ ໂດຍ ມີເຫື່ອມີແຮງ ພາເຂົາເຈົ້າໄປຕອບແຮງ ໂດຍ ເຂົາເຈົ້າມາເອົາແຮງມື້ນັ້ນ 200,000 ແລ້ວໄປຕອບແຮງ 250,000 ສອນເຂົາເຈົ້າຮູ້ຈັກສັງຄົມເທື່ອລະໜ້ອຍລຸງ. ເອົາ ຈັ່ງຊັ້ນເດີລຸງເດີ ເດີນທາງກ່ອນ. ໂດຍ ພີ່ນ້ອງເອີຍ ຈັ່ງຊັ້ນແຫຼະເນາະ ກໍຖືວ່າ ສາວລີແທ້ບໍ່ອອກອັນງານດອງຄູ່ຈັກເທື່ອ ໄດ້ຄັ້ງດຽວ ຄັ້ງແລກນີ້ກໍອອກງານຄູ່. ນ້ອງເຄີຍເດ ອອກ ເຄີຍອອກແລ້ວຕິ? ບໍ່ໄດ້ອອກຄືກັນ. ເອີ ຢູ່ນຳເມຍເກົ່າກໍບໍ່ໄດ້ອອກນະ? ບໍ່. ໂອ້ ໄປໃຜໄປມັນ ຫຼືວ່າບໍ່ເຄີຍໄປຈັກເທື່ອ? ກໍອອກຄືກັນ. ອອກຄືກັນ ອອກນຳກັນແຫຼະ. ອອກກັນ ແຕ່ວ່າບໍ່ໄດ້ຮັບໄປ. ເອີ ບໍ່ໄດ້ຮັບໄປ. ຮອດເຮືອນແລ້ວພີ່ນ້ອງເອີຍເນາະ ໃນເຮືອນກໍເທພື້ນແລ້ວພີ່ນ້ອງເອີຍເນາະ ນີ້ເທພື້ນ. ຈັ່ງຊັ້ນລະພີ່ນ້ອງເອີຍເນາະ ເດີນທາງ ພົບກັນຕອນຕໍ່ໄປ. ພີ່ນ້ອງ ແລ້ວການເດີນທາງ ໂອ້ ກໍຖືວ່າມີລົດພີ່ນ້ອງທາງຝັ່ງໄທເຮົາມາເດ້ພີ່ນ້ອງເອີຍ ເຫັນບໍ່? ອັນນີ້ແມ່ນຫຍັງເກາະ ອັນນັ້ນ ລອງເບິ່ງຊູມມັນດູ ເພິ່ນມາແຕ່ຈັງຫວັດໃດພີ່ນ້ອງເອີຍ? ມັນຄືບໍ່ແຈ້ງ. ເພາະເສັ້ນທາງນີ້ເປັນເສັ້ນທາງທີ່ວ່າຜ່ານເນາະພີ່ນ້ອງເນາະ ເສັ້ນທາງຜ່ານລະຫວ່າງເມືອງເລີຍກັບຫຼວງພະບາງພີ່ນ້ອງເອີຍ. ໂອ້ ມາເຈີຖະໜົນລາວກະຈັ່ງຊີ້ FC ເອີຍ ນີ້ເນາະ ນີ້ 486 ກຸງເທບມະຫານະຄອນ. ໂອ້ ມາແຕ່ກຸງເທບພຸ້ນເດ້ພີ່ນ້ອງເອີຍ ແມ່ນບໍ່? ແມ່ນແຫຼະເນາະ. ເອົາ ຈັ່ງຊັ້ນລະພີ່ນ້ອງເອີຍ ພົບກັນຕອນຕໍ່ໄປເນາະ. ຊີວິດເກີດມາ ໂຊກຊະຕາເລືອກເກີດບໍ່ໄດ້ ເປັນຄົນທຸກຈົນແຄ້ນໃຈ ຊ້ຳຍັງອາໄສໄພດົງພົງປ່າ ຊາດນີ້ຕ່ຳຕ້ອຍ ນ້ອຍໃຈໃນວາດສະໜາ ໃຜແດ່ຈະມາເມດຕາ ເຫັນຄຸນຄ່າຄົນປ່າເຫຼົ່ານັ້ນ ອາໄສປ່າເຂົາ ພູມລຳເນົາແຫ່ງນີ້ມານານ ກິນເຜືອກມັນເປັນອາຫານ ເພື່ອຊ່ວຍປະທັງຊີວິດວັນໆ ຈະມີໃຜເຫັນ ແສນລຳເຄັນທໍລະມານ ຝົນຕົກຮ່ຳເປື້ອນກາຍໜາວສັ່ນ ຫຼັງຄາບ້ານຮົ່ມໄມ້ເຄືອນ ເອົາແສງເດືອນເປັນເພື່ອນສ່ອງທາງ ຍາມເຫງົາອ້າງວ້າງ ເອົາສຽງນາງສະນີ ເປັນເພື່ອນ ເອົາໃບຕອງເປັນທີ່ນອນຮອງກາຍເປື້ອນ ເອົານົກກາເປັນເພື່ອນ ເໝືອນເຮົາບໍ່ມີຄວາມໝາຍ ຕ້ອງອົດສູ້ທົນ ເມື່ອເປັນຄົນຊື່ຊ້າເກີນໄປ ນອນດິນແມ່ນກິນຍອດໄມ້ ຈຳໃຈເຮົາຈົນທົນຫິວບໍ່ໄດ້ ວອນຜູ້ໃຈບຸນຊ່ວຍເກື້ອກູນຄົນຈົນຍາກໄຮ້ ຂໍພຽງມີຜ້າຫົ່ມກາຍ ແບ່ງປັນໃຫ້ຊາວເຜົ່າຕ້ອງເຫຼືອ. ເອົາແສງເດືອນເປັນເພື່ອນສ່ອງທາງ ຍາມເຫງົາອ້າງວ້າງ ເອົາສຽງນາງສະນີເປັນເພື່ອນ ເອົາໃບຕອງເປັນທີ່ນອນຮອງກາຍເປື້ອນ ເອົານົກກາເປັນເພື່ອນ ເໝືອນເຮົາບໍ່ມີຄວາມໝາຍ ຕ້ອງອົດສູ້ທົນ ເມື່ອເປັນຄົນຊື່ຊ້າເກີນໄປ ນອນດິນແມ່ນກິນຍອດໄມ້ ຈຳໃຈເຮົາຈົນທົນຫິວບໍ່ໄດ້ ວອນຜູ້ໃຈບຸນຊ່ວຍເກື້ອກູນຄົນຈົນຍາກໄຮ້ ຂໍພຽງມີຜ້າຫົ່ມກາຍ ແບ່ງປັນໃຫ້ຊາວເຜົ່າຕ້ອງເຫຼືອ ຂໍພຽງມີຜ້າຫົ່ມກາຍ ແບ່ງປັນໃຫ້ຊາວເຜົ່າຕ້ອງເຫຼືອ. ໂອ້ຍ ພີ່ນ້ອງເນາະ ແລ້ວເຮົາກໍມາຮອດນີ້ ໂອ້ ພີ່ນ້ອງ ເຫັນໝາມາ ພີ່ນ້ອງ ອີອ້ນ ໂອ້ຍ ອ້ນ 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 ໂອ້ ເນີ ປາໂທ້ ເພິ່ນໄປຫາຜົວເພິ່ນມາ ເພິ່ນວ່າ ຈາດໂທ້ ແມ່ເຖົ້າມິດກໍມາ ມີໝາກຄໍເນີ. ໂອ້ ເພິ່ນໄດ້ໝາກຄໍມາກັນ ພີ່ນ້ອງເອີຍ. ເບິ່ງໃຫ້ຊີມເດ້. ອ້ນ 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 ເບິ່ງ ໂອ້ ຜູ້ໃດໄດ້ມາ ຜົວມາຕ້ອນໜຶ່ງ. ແມ່ ແມ່ ຜົວບໍ່ໄດ້ຫຍັງມາຕ້ອນຊ້ຳ. ແຊບເນາະ. ອັນນີ້ໝາກຄໍຕາຄວາຍນີ້ບໍ່ແມ່ນຕິ? ມັນຄັກ ໝາກຄໍຫຍັງວະ? ແມ່ອອມ ອອມ ຄັກໆໆ. ໂອ້ ນີ້ຄັກເນາະ. ແມ່ນ ແຊບເນາະແມ່ເນາະ. ບໍ່ແມ່ນໝາກຄໍຕາຄວາຍນີ້. ບໍ່ແມ່ນ ອ້າຍ ມັນແມ່ນໝາກຄໍຕັກເຍີເຕັມ. ເນີ ເນຍ ເກັບແກ່ນໄວ້ເດີ ອ້າຍຊິຂຶ້ນໄປຈັດເທິງ. ເອົາ ເກັບແກ່ນມາໃຫ້ອ້າຍເດີ. ແກ່ນນ້ອງ ແກ່ນນ້ອງກິນ ຈົກໄວ້. ຍັງຫຼາຍບໍ່? ແຕ່ຖົງ ນຸ່ມ ຖົງອັນແມ່ນໝົດ. ຊີກໍມີ ຜັກຊຸມແຈະ ປາວຸດກໍມີເອື້ອຍ. ຊຸມແຈະກໍມີ. ເຈົ້າກໍກິນແລ້ວແຫຼະ. ຊຸມແຈະ ຊຸມດົງ. ເຈົ້າກິນນີ້ບັກແຊບໄອ້ຢູ່. ຜັກອັນນັ້ນພີ່ນ້ອງເອີຍ ຜັກອັນ ຜັກຫາກພີ່ນ້ອງເອີຍເນາະ. ຊຸມ ໂອ້ ຄັກ ໂອ້ ເອີ້ນວ່າຊຸມແຈະ ແນ່ ແນ່ ຮູ້ພາສາແລ້ວເດ້ພີ່ນ້ອງ. ມື້ອື່ນແກງກິນໄດ້ແມ່ເນາະ. ໝາກຄໍໄດ້ຫຼາຍບໍ່? ນີ້ ເພາະວ່າແກ່ນນະຈະໄດ້ເອົາໄປປູກພີ່ນ້ອງ ມັນແຊບ. ເບິ່ງ ອ້າຍກິນຕື່ມແດ່ນ້ອງໃສ່. ໝົດແລ້ວເອື້ອຍ. ໝົດແລ້ວ. ໝົດແລ້ວອ້າຍ. ເອີ ແຕ່ມື້ອື່ນກ່ອນ ມື້ອື່ນກ່ອນ ມື້ອື່ນກ່ອນ. ແລ້ວເບິ່ງແກ່ນ ນີ້ ເຫັນບໍ່? ເກືອບຊິອອກແລ້ວ ເຫັນບໍ່? ເອົາ ຈົ່ງໄວ້ໃຫ້ລູກເດີ ລູກຊິຈັດໄວ້ເດີ. ນີ້ເນາະ ກຳລັງຊິອອກແລ້ວເດີ ເຫັນບໍ່? ເອີຍ ແມ່ເຖົ້າເຫາະນ້ອຍເຮົານີ້ນະ. ປາດໂທ້ ລູກນອນນີ້ໝົດລະ. ໄປ ເອົາເນາະ ເອົາກະແຈ ເອົາໄຂ່ ເອົາໄປຫາອ້າຍນູນກ່ອນເດີ. ໂອ້ ລົມກັນດົນແລ້ວ ບໍ່ໄດ້ເຫັນກັນພີ່ນ້ອງເອີຍ. ມາມື້ນີ້ກໍມາຮອດມາເຖິງ ວ່າແລ້ວນະ ຄັນອອກໄປໃສແລ້ວ ຄືຊິມີຄົນມານີ້ ແມ່ນແທ້ໆ ພີ່ນ້ອງເອີຍ. ເອີ ມັນເຄາະມັນ ອ້າຍບຸນນຳ ເນີ. ໂອ້ ແມ່ນຫຍັງອັນນີ້ນະ? ຮະ ນ້ຳ ນ້ຳເນີ. ເບິ່ງ ອ້າຍດົມໄດ້ບໍ່? ດົມໄດ້. ມາເບິ່ງ ບໍ່ຕົວະອ້າຍຕິ. ຄັນຕົວະແລ້ວຄົນບໍ່ດີກໍ ຄົນບາບກໍ ນາ. ໂອ້ໂທ້ ໄດ້ຫຍັງມາເດ້? ໄດ້ຊີ້ນງົວແມ່ມິດ. ເອີຍ ນີ້ແມ່ມິດ. ໂອ້ ອັນນີ້ນະ ພຸ້ນ ໃສ່ໝວກກັນນັອກອີກ. ເອີ ໄປຂາຍມາແລ້ວ. ອ້າຍມາຈັກຄົນ? ອ້າຍນະ ເນາະ ອ້າຍ ໂອ້ ຊິຖາມນ້ອງນະ ນ້ອງມາຈັກຄົນ? ມາສອງຄົນ ລະແມ່ມິດແດ່ ຊິສາມຄົນ. ນີ້ ເອີ ອ້າຍກະສ່ຳເກົ່າ ອ້າຍນະ. ແລ້ວຜົວອີກອັນ ຜົວສາວລີນະ ຜົວສາວລີເດ້ ຢູ່ຫັ້ນເດ້ ມາຫັ້ນນະເດ້. ມາລະ. ໂອ້ ນ້ອງບໍ່ມາຫຼິ້ນບຸນ. ເອີ ດອງມ່ວນໆ. ນ້ອງບໍ່ມັກຫຼິ້ນ. ເປັນຫຍັງ? ນ້ອງບໍ່ກິນເບຍ ນ້ອງບໍ່ກິນເຫຼົ້າ ນ້ອງກໍຊື້ເອົາຄົນດຽວ. ປ້າ ນ້ອງບໍ່ກິນເບຍ ບໍ່ກິນເຫຼົ້າ. ບໍ່ ນ້ອງກິນມັນເມົາຄັກ ມັນບຸດໂຍດຸ ນ້ອງກໍບໍ່ມັກກິນ. ແລະອັນນີ້ເດ້ ແມ່ນຫຍັງນີ້? ນີ້ກໍແມ່ນເຫຼົ້າ ນ້ອງຊື້ເອົາເອງ. ໂອ້ ແບບຢາກກິນຂອງຕົວເອງຊື້. ໂດຍ. ບໍ່ຢາກກິນຂອງຜູ້ອື່ນຊື້. ນ້ອງກິນປອກໜຶ່ງນີ້ໝົດ ນ້ອງກໍເຊົາ. ເອີ ກິນຫຼາຍບໍ່ໄດ້. ອ້າຍອັນເຈນລີບອກຂ້ອຍ ເອີ ວ່າກິນຫຼາຍບໍ່ໄດ້ນ້ອງ. ເອົາ ຫຍໍ້ຈ່ອຍແທ້ນີ້ ໜ້າແຫຼມໝົດພີ່ນ້ອງເອີຍ. ຕາຍັງເບິ່ງ ເຢຍ ຕາຍັງເປັນຂອບຊັ້ນນັ້ນໝົດ. ປັນສຽມ. ໂອ້ໂຕ ອີມຸກເດ້? ມຸກບໍ່ມາ. ຢູ່ບ້ານເທິງມີຜູ້ໃດເດ້? ບໍ່ມີ ບໍ່ຢູ່ບ່ອນໃຜແຫຼະ. ເອີ ອີເອກຢູ່ໃສ? ໂອ້ຍ ອ້າຍອີເອກກ່ອນ ໂອ້ ບໍ່ລອນຟັງລະໄປເອງ. ເນີ ເວົ້າແຕ່ເຫຼົ້າ ເຫຼົ້າ ເຫຼົ້າ ເວົ້າແຕ່ເບຍ ເບຍ ເຫຼົ້າ ເຫຼົ້າ ປາ ຍອມເລີຍ. ເອີ ນີ້ ສະບາຍດີ ສະບາຍດີເດ້ ສະບາຍດີເດ້ ຍົກມືສະບາຍດີເດ້. ສະບາຍດີ. ອັນນີ້ກໍຍົກມື ນີ້ກໍຍົກມື ໂອ້ ເຂົາຍົກສະບາຍດີກໍຍົກມືສະບາຍດີເດ້. ໂອ້ ໃຫ້ມັນສຸພາບ ໂອ້. ສະບາຍດີ. ສະບາຍດີ. ນີ້ ເຈົ້າເອົາເມຍຈັ່ງໃດ? ເຈົ້າເມຍຈັ່ງໃດ? ເປັນຄັກບໍ່? ຄັກ. ເພິ່ນວ່າເຈົ້າເມຍເປັນແບບໃດນະ ຄັກບໍ່ນະ? ເບິ່ງມາດເປັນເຖົ້າແກ່. ເອີ ຄັກ ຄັກເປັນຈັ່ງໃດ? ບໍ່ ໂອ້ ຄັກ ໂອ້ ສຽງ ຄັກ ໂອ້ ຄັກ. ແມ່ນ. ແລະຍາມໃດອັນບ່າວນູນຊິແຕ່ງດອງຄືນນີ້ ໃຫ້ອ້າຍແຕ່ງໃຫ້ບໍ່? ແຕ່ງຫຍັງ? ແຕ່ງດອງໃຫ້ອັນນ້ອງກັບສາວຕິກນະ. ໂອ້ຍ ບໍ່ແຕ່ງໃຫ້ຫຍັງລັກ. ໄອ້ ຍັງເວົ້າຊັ້ນນັ້ນເມຍຕົວເອງ. ເປັນໜ້າເປັນໃນຂ້ອຍແຕ່ງເອົາ. ວ້າ ເຮັດເຮືອນແລ້ວກ່ອນຂ້ອຍແຕ່ງ. ເຮັດແລ້ວຈຶ່ງແຕ່ງ. ເອີ ນີ້ເຮືອນເຮັດບໍ່ແລ້ວເທື່ອ. ແມ່ນ ແລ້ວຂ້ອຍແຕ່ງ ເນາະ ຄັນແລ້ວແລ້ວແຕ່ງດອງເນາະ. ຢ່າຕົວະອ້າຍໃດ. ເອີ ນ້ອງກໍເວົ້າແທ້. ຢ່າເບິ່ງອັນດອງບັກມ່ວນ ນ້ອງບໍ່ມາ ອ້າຍລະຖ້ານ້ອງເອົາແທ້ວ່າ. ຜູ້ນີ້ນີ້ບ່າວນູນນະ. ເອີ ບ່າວນູນອັນນີ້ແຫຼະ. ເມຍເດ້ ເມຍຢູ່ເດີລູກ. ຢູ່ພຸ້ນ. ຈະຈັກເທື່ອລະ? ບໍ່ລອດນັບບໍ່ເສຍ ບໍ່ລອດນັບ. ແມ່ນລູກ ນີ້ກໍລູກ. ສາວຕິກວ່າຈັ່ງໃດ? ເອີ ສາວຕິກຢາກຟັງຕູ້ ໄດ້ຕູ້. ໂອ້ ໃຫ້ອ້າຍກິນຈັກໜ້ອຍເນາະ. ເອີ ເພິ່ນມາຫາ ໂອ້ ຢ່າບໍ່ ເພິ່ນບໍ່ກິນເນາະ. ເອີ ເພິ່ນເປັນຄົນດີ ກິນແລ້ວມັນ ບໍ່ກິນເຫຼົ້າ. ເອີ ນີ້ເອົາເປັນເອົາແບບຢ່າງເລີຍນ້ອງ ຄືອ້າຍນຳເລີຍ. ຜູ້ໃດບໍ່ກິນເຫຼົ້າລະລໍກ່ອນນ້ອງ. ມັນເມື່ອຍແລ້ວ ປ່າເມືອງ ມັນເມື່ອຍ ເຮັດເຊີ ໃຫ້ໃສ່ແຫ້ວ ເຊີວຶ້ງ. ສະກຸງ ສະກຸງແດ່ ໄປເລາະເພິ່ງແດ່ ບໍ່ເຫັນເອື້ອຍ ອັນເອື້ອຍຈັນລີບອກວ່າ ເຈົ້າເຊີໃສ່ກຸງ ເຊີໃສ່ແຫ້ວ ມັນເມື່ອຍເນາະ ຈິປອກຢ້ຽວ ບໍ່ແມ່ນຫຼາຍປອກ ເຈົ້າກິນແກ້ເມື່ອຍເຊົາ. ກິນຫຼາຍມັນບໍ່ໄດ້. ເປັນບ້າ ອ້າຍເອີ້ນ ອ້າຍເຂົາບອກ ນີ້ຮູ້ແລ້ວ ເຮົາກໍບໍ່ກິນຫຼາຍ ແກ້ເມື່ອຍ. ເພິ່ນເອົາຕູ້ໄປໃຫ້ອັນສະຕິກ ເອົາຕູ້ນຳພໍ່. ນັ່ງໄປ ນ້ອງກິນເຂົ້າແລ້ວນີ້? ກິນແລ້ວອ້າຍ. ເຮັດຫຍັງກິນ? ນ້ອງກິນຊີ້ນນຳແມ່ມິດນັ້ນ. ເອີ ຊີ້ນກໍຍັງກໍ ມື້ນີ້ອອກກິນເນາະ. ໂດຍ ເດີ ນັ້ນໆ ອ້າຍໄປນອນກ່ອນເດີ. ໂດຍ. ຍັງລະກະ ມື້ໃດນ້ອງກັບປ່າບໍ່ກັບເຮີຕິ ຢູ່ນຳອ້າຍດົນໆເດີວ່າ. ໂດຍ. ເຮືອນນີ້ ເຫັນບໍ່ ອັນເຂົາຕັ້ງອັນຕັ້ງຫ້ອງນ້ຳເຫັນລະ. ໂດຍ. ບໍ່ເຫັນລະຕິ? ເຫັນແລ້ວ ເຫັນລະ ກວດແລ້ວເດ້ ກວດແລ້ວ. ໂດຍ. ແນ່ ນ້ອງກວດທີ່ນີ້ໄປຮອດພຸ້ນ ບໍ່ເຫັນເຮືອນ ປຸກເຮືອນໃໝ່ ແລ້ວກໍກັບມາ ມານັ່ງຢູ່ນີ້. ອໍ ແລ້ວເພິ່ນເຮັດຫ້ອງນ້ຳແລ້ວ ເຮົາມີບ່ອນຂີ້ແລ້ວ ອະນຸຍາດເນາະ. ໂດຍ. ມີ ອັນນີ້ແມ່ນນ້ອງໄປເບິ່ງ ມັນປູເວີໝົດແລ້ວ. ໂຕໃດ? ໂຕເຮັດນັ້ນຢູ່ນີ້. ອັນນັ້ນນະ. ເອີ ອັນນັ້ນແມ່ນອີແພດ ນະ. ໄປໃສ່ເມີແລ້ວເດ້ ໃສ່ເມີລະ. ໃສ່ເມີຄືເກົ່າ ອັນນັ້ນຢູ່ກໍເຮັດແລ້ວບໍ່ເປັນຫຍັງລະ. ເອີ ແລ້ວເພິ່ນເຮັດນັ້ນແຫຼະ ແລ້ວກໍຊິມາປຸກເຮືອນໄດ້ບັດນີ້. ໂດຍ. ປຸກເຮືອນໃຫ້ຜູ້ລະຫຼັງ ຜູ້ລະຫຼັງ. ໂດຍ. ມານຳມາຢູ່ນຳອ້າຍເດີ. ໂດຍ. ອ່ະ ນັ້ນ ອ້າຍຫຼັບເລີຍ ອ້າຍກິນເບຍຢູ່ພຸ້ນແລ້ວ ອ້າຍກໍຫຼັບ. ເອີ ຮູ້ເສີຍ. ໂອ້ຍ ເສີຍ ຂ້ອຍຮູ້ເບິດແລ້ວເດ້. ຮູ້ເບິດ. ອ້າຍຫັ້ນ ອ້າຍຈັນລີຮູ້ແລ້ວວ່າ ອ້າຍໂຕໄປກິນເບຍຢູ່ພຸ້ນ. ເອີ ສະຫຼາດເກີນ ເຫັນ ໜ້າຈະເຫັນໄລຟ໌ສົດພີ່ນ້ອງເອີຍ ເພາະວ່າໄລຟ໌ສົດບ່າວບຸນນຳ ໄດ້ໄລຟ໌ສົດເດ້ເນາະ ພີ່ນ້ອງເນາະ. ຖືວ່າ ເອົາແຕ່ປີນີ້ ປີໜ້າບໍ່ເອົາແລ້ວ ລາວເອົາແຕ່ເບຍຫັ້ນ. ປີໜ້ານະ? ເອົ້າ ປີໜ້າເນີ້ຍ. ປີນີ້ເອົາເຫຼົ້າຫັ້ນບໍ່? ເອີ ເອົາເຫຼົ້າເມື່ອຍ ແກ້ເມື່ອຍ ຕອນຕໍ່ໄປລະຊິເອົາເບຍຫັ້ນ. ເອີ ປ່ຽນກັນໄປ. ເບິ່ງກ້ອງໃຫ້ເດີ ເບິ່ງກ້ອງໝົດທຸກຄົນ. ປອກງາມ. ເຮົາ ອ້າຍຮູ້ຢູ່ໄກ. ລູກສາວນອນຢູ່ໃສ? ໜາວ. ອ້າວ ບໍ່ຖາມເລື່ອງນອນ ວ່າໜາວ. ນອນອັນແປະອີ່ມີອັນເດີ. ເອີ ນອນແປະເຮືອນແມ່ເຖົ້າມີເດີ. ເອີ ນອນນຳຫັ້ນ ລາວ ອ້າຍລະ ອ້າຍເຈະດຸງກໍ ນອນນຳອ້າຍນູນນະ. ບໍ່ ນອນອ້າຍນີ້ແຫຼະ. ໂອ້ ຊອກເວົ້າໝູ່ ວ້າ ແຕ່ເສື້ອບໍ່ເປັນຕາເວົ້າ. ນອນນຳອ້າຍມັນກອດນຳເມຍຫັ້ນ ເມຍນົກ ກ້ວຍແຂງຕັ້ງຢາກຊີ້. ເອີ ເກີດໄປເວົ້າມະລຸຍຸຍະໄປລະບັດນີ້ເນາະ. ບໍ່ຖືສາດອກເນາະ ບໍ່ຖືຄົນບ້າ ບໍ່ສາຄົນເມົາ ພີ່ນ້ອງເອີຍ. ເອີ ນອນອັນພໍ່ເຖົ້າອີ່ມີຫັ້ນເດີ. ອັນນັ້ນແຫຼະພີ່ນ້ອງເອີຍ ສາວຕິກລາວກໍຊິເປີດເພງແລ້ວເນາະ. ຖືວ່າຄລິບນີ້ບ່າວນຳຂໍອະນຸຍາດຈົບຄລິບສ່ຳນີ້ກ່ອນພີ່ນ້ອງເອີຍ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.